ຕອກໃຫ້ກັບຕູມນີ້ເລີຍ ບັດນີ້ພໍດີ. ເບິ່ງສູງບັດນີ້. ເວລາຊິຕອກໂຕນີ້ນີ້ ເຮົາກະວ່າຊິໃສ່ເສົາບ່ອນໃດແມ່ນບໍ່? ສະບາຍດີທຸກຄົນ ສະບາຍດີຕອນສວຍເດີ. ມື້ນີ້ນີ້ເຮົາກະໄດ້ການໄມ້ຮຽບຮ້ອຍເນາະທຸກຄົນເນາະ. ຕອນນີ້ນີ້ກະໄດ້ມານີ້ລະ ໂຄດຮ້ອນເລີຍທຸກຄົນເນາະ. ຮ້ອນແທ້ ຮ້ອນວ່າ ຮ້ອນຈົນຊິໄໝ້. ອຸນຫະພູມກະ ປ້າ ເບິ່ງມື້ກີ້ກະຄືວ່າບໍ່ໄດ້ອັນນັ້ນ ຫິງກໍລະ 28 29 ອົງສາຢູ່ກໍ ແຕ່ແດດມັນແຮງ. ໂຕນີ້ແຫຼະ ໃຈກາວ່າໂຕນີ້ ແມ່ນ ໂຕນີ້ ໂຕນີ້ ແມ່ນບໍ່? ແມ່ນ ມັນນ້ອຍແທ້ວະ ຈື່ຢູ່ ລູກຈື່ຢູ່ ແມ່ນບໍ່ໂຕນີ້? ທຳມະດາໂຕນີ້ລະ ພໍ່ຈ້ອຍຂີດໃໝ່ແມ່ນໂຕນີ້. ກໍໄດ້ໜ້າ 15 ຢູ່ຫັ້ນລະ 15 ຢູ່. 10 ບໍ່ແມ່ນ 16 ຊັ້ນຫວາລະ. ນີ້ເດ້ ເອົ້າ ຫ້ວຍ ຄືບໍ່ຮອດ. 70 70 70 70 ນີ້ 15 ຢູ່ພີ້. ມັນກໍແມ່ນຫັ້ນເດ້ ນີ້ມັນບໍ່ຈັບໜ້ອຍໜຶ່ງເດ້. ເອົາລອງ ໄດ້ແລ້ວລະ ໄປ. ໂອ້ຍ ມາຂີດໂຕນີ້ພີ້ນະໂຕ້ຍ. ຮະ? ມາຂີດໂຕນີ້ພີ້ນະ. ທຳມະດານະ ໂຕນີ້ລະ ພໍ່ຈ້ອຍມາຂີດໃໝ່. 15 ມັນຂີດພີ້. ເອົາອັນນັ້ນອອກເບິ່ງບາດນີ້. 15 ໂອ້ຍ 7 ເຊັນເຄິ່ງ ມັນຢູ່ທີ່ໃຈກາງ. ໂອ້ ໂຕນັ້ນ ຕອນນີ້ນີ້ກະແທກກຽມເຮັດໝາຍ ເຮັດຂຸມ ເຮັດຫຍັງນະທຸກຄົນ. ຄັນວ່າ ຄັນໄດ້ແທກຂຸມແທກຫຍັງລະ ໂຕກະຊິເອົາຄັນຮົ່ມມາກັ້ງ ແລ້ວກະຂຸດເລີຍມື້ນີ້ ມັນຈຶ່ງບໍ່ເປັນການເສຍເວລາ. ຟ້າວເຮັດຟ້າວແລ້ວ ຟ້າວໄປແນວໃໝ່. ຕັ້ງເສົາໃສ່ສອງເສັ້ນກໍໄດ້. ມາໝົດຖົງເລີຍພໍ່ຈ້ອຍ ຕະປູຫາ. ຄັນແດດເລີ່ມຮົ່ມລະ ໄຄເດ້. ຕອນນີ້ອູ່ກຳລັງເອົາກຽມເຮັດຂອງຢູ່ຂອງກິນເນາະ. ກ້າແລ້ວເຫຼັກຫັ້ນນະ ມັນບໍ່ເປັນຫຍັງແລ້ວ. ມາໝົດ ເສົາ ຢ່າໄປຄິດວ່າລົ້ມ. ຊັ້ນເຂົາຊິຊື້ຄ່າໂຕໄປຕີເສິກວ່າ ນະ ເຂົາຢາກໄດ້ຊິຕາຍແລ້ວເຂົາບໍ່ໄປ. ຢາກໄດ້ພໍ່ຈ້ອຍຫັ້ນຫວາ? ເອີ. ເອີ ກະດູກເຫຼັກແລ້ວເນາະ. ເອົາ ໂຕນີ້ຄືບໍ່ມີກາງ? ນີ້ ໂຕນີ້ຫວາ? ຂີດຫຼາຍຂີດໂພດ. ຕອກເຮັດເປັນບ່ອນອັນນັ້ນທຸກຄົນເນາະ, ເຮັດເປັນໝ່ອງທີ່ແບບວ່າເຮົາຊິໄດ້ຍຶດເສົາບ່ອນນັ້ນ ເອົາພຽກມາເລັງສີ່ຫຼ່ຽມດີໆ ບ່ອນໃດກໍບ່ອນນັ້ນລະ ບາດນີ້ພໍ່ຈ້ອຍເນາະ. ດຽວໄປເປີດນ້ຳກ່ອນ ນ້ຳຫ້ວຍມາ. ໂອ້ຍ ຊິແປງແທ້ງກໍບໍ່ໄດ້ແປງເທື່ອ ເປີດກໍບໍ່ໄດ້ຄືເກົ່າ ລູກປິດ ລ້າງວ່າຊິລ້າງແທ້ງ. ຍັງເອົານ້ຳໃສ່ເຕັມແທ້ງ ມື້ວ່າເພາະວ່າບໍ່ເຫັນນ້ຳ ມັນຫຍັບຫຼຸດລົງ ຫຼຸດລົງ. ຖາມແມ່ຕົວວ່າບໍ່ຮົ່ວນະ ເພາະວ່າ ຮົ່ວ ຮົ່ວ ຮົ່ວເບື້ອງອັນນັ້ນນະ ຮົ່ວເບື້ອງຄອກໄກ່ນະ. ເພາະວ່າມັນຍັງນ້ຳຄືວ່າແຫ້ງ. ເບື້ອງອັນນ່າ ເບື້ອງທາງເບື້ອງຊານນັ້ນນະ ເຮົາເອົານ້ຳຖິ້ມຫັ້ນນະ ນ້ຳເສຍອອກຫັ້ນນະ ມັນຮົ່ວເບື້ອງນັ້ນແຫຼະ. ວ່າຊິລົງໄປລ້າງກໍບໍ່ທັນຈັກເທື່ອ ລົງໄປລ້າງແລ້ວກໍປະມັນແຫ້ງໆດີໆ. ດຽວມື້ສວຍ ດຽວກິນເຂົ້າແລ້ວຊິໄປລ້າງກ່ອນ. ເອີ ເຮັດໃໝ່ໆໄວ້. ເຄີຍ. ແຕ່ບໍ່ໄດ້ອັນນ່າ ເອົາພຽກອັນນີ້ມາເຮັດຊື່ປານນີ້ຈັກເທື່ອ ມີແຕ່ຕ່ອຍໆໄປຊື່ໆ. ກົກຫ່ານນີ້ແຫຼະ ພໍ່ກໍບໍ່ໄດ້ໃຊ້ໄມ້ອັນນີ້ນະ. ໃຊ້ອັນນີ້ ຕາເປົ່າພໍ່ກັບຜຽກນີ້ແຫຼະ ນ້ຳຜຽງສອງຢ່າງນັ້ນ. ສາຍນ້ຳພໍ່ກໍຍັງບໍ່ໃຊ້ ເພາະວ່າສອງຄົນເຮັດນຳກັນ ຄັນບໍ່ໝັ້ນໃຈເຊື່ອກັນອີ່ຫຼີ ວິດກັນ 2 ມິນກໍເປັນເລື່ອງໃໝ່ແລ້ວນະ. ເຊື່ອລະເນາະ ຂີດມັນກໍມີຢູ່ຫັ້ນເນາະ. ເວລາເອົາມາ ສ່ຳໃດກໍສ່ຳຫັ້ນແຫຼະ. ໝາຍບາງເທື່ອບໍ່ຖືກ ບ່ອນນ້ຳເຈົ້າ ບໍ່ຫຼຸດກ້ອງນ້ຳເຈົ້າ ເທິງກ້ອງນ້ຳເຈົ້າ ໄປຊີ້ນະ. ໃຫ້ມັນຖືກລະເນາະ. ຖືກແລ້ວກໍເອົານ້ຳທຽງໄປເຮັດອີກ ຄັນບໍ່ໝັ້ນໃຈ. ໂອ້ ເຄີຍເຈີ ໂອ້ ເຮັດຍາກບໍ່ຍາກນີ້ ມັນບໍ່ທຽງນະ. ທາງໜ້ານີ້ກະເຮັດເສົານະທຸກຄົນເນາະ. ເສົານີ້ມີໜຶ່ງເສົາ ສອງເສົາ ພໍດີ 12 ເສົານະທຸກຄົນເນາະ. ໜຶ່ງ ສອງ ສາມ ສີ່ ສີ່ ສາມ 12. ອັນນີ້ສີ່ເສົາ ທາງກາງສີ່ເສົາ ທາງນັ້ນສີ່ເສົາ ເປັນ 12. ບາດນີ້ເດີ ເອົາສ່ຳນີ້ກ່ອນ ບໍ່ແລ້ວຈຶ່ງຄ່ອຍເອົາທາງພຸ້ນ. ຜຽກຢູ່ຫັ້ນ ຢຽບຕະປູທຸກຄົນ ມື້ເຊົ້ານີ້ກໍໄດ້ ແຕ່ວ່າພໍໄດ້ຮູ້ສຶກແລ້ວ ໂຕຍກໍຮີບຮືດຂຶ້ນ ມັນກໍພໍໄດ້ຢູ່. ເສຍລີຕົວ. ໂອ້ ແດດມາອີກລະ. ຄັກແທ້ຄັກມື້ນີ້ ຄັກແທ້ຄັກວ່າ ແດດແຮມບັກຄັກໆພຸ້ນແຫຼະນີ້. ອັນນີ້ນີ້ເຮົາມັດຜຽກເນາະທຸກຄົນເນາະ ມັດຜຽກເຂົ້າໄປເຄຍກາງ ແລ້ວກະໜ້າຈະເອົາໄປດິ່ງໄປຟາກນັ້ນພຸ້ນເລີຍ ດິ່ງໄປຍາວເນາະ. ໂຕຟາກນີ້ເດຊັ້ນ? ຕອກຫຼັກເອົາ ບໍ່ຕ້ານພາດໄມ້ນີ້ ຄືຊິໄດ້ຕອກຫຼັກເອົາຫັ້ນແຫຼະ. ຕອກຫຼັກ ເວລາເອົາຜຽກລົງໃຫ້ມັນພຽງກັບຜຽກໂຕນີ້. ຕອກຫຼັກແລ້ວເຮົາກໍອັນນັ້ນເອົາ. ອ້າວ ຕະປູທາງນີ້ບໍ່ທັນຕອກຊ້ຳ. ຮະ? ວ້າ ໂອ້ຍ ບໍ່ທັນຕອກຊະບໍ? ຍັງເລີຍ ຕອກແຕ່ໂຕນັ້ນລະໄປວັບ. ເອົາໂຕນີ້ດຶງຢູ່ນີ້ ແລ້ວກໍດຶງໄປພຸ້ນ ແລ້ວກໍດຶງໄປພຸ້ນ ດຶງແຕ່ລະເສົາ ແຕ່ລະເສົາເຂົ້າກັນ ແລ້ວກໍໃຫ້ມັນໄດ້ຈຸດໃຈກາງເນາະ. ຮ້ອນ. ເດ້ ຕອກເລີຍເດ້. ໃສ ມີແຕ່ໝາຍ. ປົກກະຕິພໍ່ນີ້ກໍໄດ້ນອນຊ່ວຍເດ້ ມັນລຶ້ງເລີຍເດ້. ກໍນອນເອີຍ ຕີຮອດໂມງນອນ ນອນຮອດໂມງກິນ ກິນຮອດໂມງເຮັດ ເຮັດເດ້ພໍ່ເດ້. ບໍ່ນອນກໍໄດ້. ໂອ້ ໄປນອນເລີຍ. ຄິດວ່າບໍ່ຢາກຫຼັບແລ້ວກໍແລ້ວຕົວະ. ຫຼັບເລີຍເນາະ. ຕອນຢູ່ສະໜາມ ໂອ້ ໄດ້ທຸບແລ້ວບາດນີ້. ຕອນຢູ່ສະໜາມຍິງປືນກະນັ້ນຫວາ ກະນອນຊ່ວຍກັນຫວາ. ໂອ້ ນອນແລ້ວເນາະ. ໄດ້ບໍ່? ອີກບໍ່? ໄດ້ລະບໍ່ສ່ຳນີ້? ນີ້ຍັງຕິດຢູ່ນີ້. ຕິດຢູ່ຫວາ? ເອີ ອອກກ່ອນ. ໄດ້ລະບໍ່? ລອງເບິ່ງ. ຫ້ວຍ ຄືເຫຼືອຫຼາຍແທ້ບາດນີ້. ເອີ ຜຽກນີ້ ຄົນລະຜຽກກັນ. ຮະ? ໂອເຄບໍ່? ບິດໃຫ້ບິດວ່າໄດ້ບາດນີ້. ເອົາສາກກັບມັນພຽງມາເດີ ສາກມັນສາກ. ປາດຕິໂທ ອູ່ເຮັດ ກະເພົາ ກະເພົາໄກ່ໄຂ່ດາວຂອງແທ້. ແຊບຮະ. ແຊບ. ກິນເຂົ້າກໍຈະໄປເຮັດຕໍ່ທຸກຄົນ ພໍດີມີ ກີ້ເຫັນເປົ້າໝາຍມາຊ່ວຍ. ເອົາເລື່ອງ. ເປົ້າໝາຍມາແລ້ວບາດນີ້ ຊິໄດ້ມາແກະຕົວໃດເດ້. ຕົວດຶງດູຕົວ ດຶງຫຍັງ? 12 ແມັດເທົ່າໃດ ດຶງມາຈຳ ຈຳໃສ່ ເອົາເຂົ້າໄປໃນພຸ້ນເລີຍຫວາ ທາງໜ້າຫວາ? ເອີ ທາງໜ້າປ່ອງມັນນີ້ນະ. ເອົາ ຈັບປືນໜຶ່ງ ມາທາງນີ້ກໍໄດ້ນະ ນີ້ກໍໄດ້ນະ. ໄປເລີຍ. ຫຍຸ້ງໆຢູ່ ຫຍຸ້ງໆຢູ່. ຫື? ບໍ່ໄດ້ເອົາຈຳຫຼັກເດ້ ເສົາມັນຕ້ອງຢູ່ນີ້ 12 ວ່າຫັ້ນນະ ເບິ່ງມືຈັບຫັ້ນນະ 12 ແລ້ວບໍ່? ຮະ? ດຶງບໍ່ເກັ່ງນະ ແທກ ແທກກັນໄປແລ້ວ. ມາເຮັດ ເອົາເລີຍ ໄດ້ເປັນເຮັດເລີຍ. ໂດຍຈັບສົດມາ ແມ່ນເນາະ. ຈັກຈັ່ງໃດ ເບິ່ງໃໝ່ກ່ອນທຸກຄົນເນາະ. ໃສ່ເຕັມ ຢູ່ເຮືອນເຂົາຈະເຮັດ ເປັນຈັ່ງໃດບໍ່ໃໝ່? ມັນຄືກັບເສົາ. ເອີ ແມ່ນຫຍັງ? ແໝ ວ່າແລ້ວມັນບໍ່ຄື ເຮັດຜູ້ເຊົ້ານະ ຮູ້ແລ້ວນະ ມັນບໍ່ຄື. ແທກກໍແທກ ບໍ່ໃໝ່ກ່ອນ. ນີ້ຂອງແທ້ ຕ່າງໃດມືອາຊີບເຮັດນະ ມືອາຊີບເຮັດເຮືອນນະ. ເຂົາປັກຫຼັກເນາະ ເພິ່ນເຫຼົາມາແຕ່ເຮືອນພຸ້ນ. ອັນນີ້ບໍ່ໝາຍຊິເອົາອອກມາໄກໆເນາະ ໃຫ້ມັນສະດວກເນາະ ເວລາມັດນັ້ນມັດນີ້. ຫຼັກອັນນີ້ກໍທອດເລີຍເນາະ. ປຶບ ເຮັດມາໝົດເຊົ້າ ມີຫຍັງເລີຍ. ເອີ ເຂົາວ່າເສົານີ້ແຫຼະ ມາຕອກນີ້ມັນຈຶ່ງຄື ຂ້ອຍວ່າ. ຫື? ມືອາຊີບໄປເຮັດລະ ຂອງແທ້ເດ້ບາດນີ້. ພຽກນີ້ກໍຊິໄດ້ກູ້ມ້ຽນ. ເສຍດາຍ ເອົາຕໍ່ໆກັນກູ້ມ້ຽນ ພຽກໃໝ່ໆເລີຍ. ດຽວຊິກູ້ພຽກເພິ່ນກ່ອນ. ປາດທິໂທ ແບບເກົ່າບໍ່ໄດ້ເລີຍ. ເປົ້າໝາຍວ່າມັນຈໍ້ໂພດ ເປົ້າໝາຍວ່າ ເຮັດອອກໄປໄກສ່ຳໃດແຮ່ງສະບາຍ ເພິ່ນວ່າ. ທີ່ຈິງອັນເຕະໃສ່ແບບນີ້ບໍ່ຕ້ອງພຽງກັນເບິດກໍໄດ້ແມ່ນບໍ່ ຫຼືວ່າຕ້ອງພຽງກັນ? ອັນໃດ? ໂຕພຽກນີ້ ຫຼືວ່າກະເອົາ? ຕ້ອງໃຫ້ພຽງ ພຽງໝົດຫວາ? ເຈົ້າໂຕນີ້ເປັນອາຈານເດ້. ໂອ້ ທຸກດ້ານຕ້ອງສ່ຳກັນເບິດເລີຍຫວາ? ຕ້ອງພຽງກັນ ຈັບລະດັບເດ້ ຈັ່ງຕອກນີ້ບັດນັ້ນນະ. ໂດຍ ແຕ່ກໍຕອກເສົານີ້ໄວ້ກ່ອນເນາະ. ເອີ ຄັນບໍ່ ຈັບລະດັບຕອກກໍບໍ່ແລ້ວ. ເອົາຊັ້ນນະ ຕ້ອງເອົາເຂົ້າພີ້ແຫຼະເນາະ ໄມ້ເນາະ. ຊັ້ນ ຂ້າງນີ້ມັນຢູ່ເອົາໄກລະເສົາເຮົາລະແທກໃຫ້ພຸ້ນເປັນອາຈານມາ ມັນຊິຕົກຢູ່ພີ້ກະຊ່າງ ຕົກຢູ່ໃສກະຊ່າງ. ໃຫ້ມັນກວ້າງ. ສະແດງວ່າຈ່ອຍກໍເຮັດຖືກຢູ່ ຜິດແຕ່ວ່າມັນຢູ່ໃກ້ໂພດເນາະ ມັນແຄບໂພດ ຜິດແຕ່ມັນແຄບໂພດ ແຕ່ລະດັບກໍຕ້ອງໄດ້ຈັບຄືເກົ່າທຸກຄົນ. ເວລາຂຸດເວລານັ້ນມັນຕອນນີ້ມັນພໍເດີ. ບໍ່ຖືກຕິ. ໂອ້ ແຕ່ທໍ່ນີ້ກໍຄິດຢາກຍ້າຍຢູ່ເດ້ ຄັນຍ້າຍໄດ້. ມັນເປັນທໍ່ຍາວໄປເຮືອນເຂົາເຈົ້າພ້ອມຫວາ? ຍ້າຍໄດ້ ທໍ່ລອຍພຸ້ນ. ຢ້ານແຕ່ມັນຊິແບບວ່າມັນຢູ່ກ້ອງລະ ຢ່າເຖາະ ເວລາມັນແຕກມັນຫຍັງຢູ່ກ້ອງເຮືອນເຮົານະ ຢ່າມັນເຖາະ. ເວລາເຮົາຂຸດນີ້ລະເຮົາຄອຍຂຸດ ພະຍາຍາມບໍ່ໃຫ້ມັນແຕກ. ຄັນແຕກເຮົາກໍແປງໄດ້ຢູ່ ແຕ່ວ່າຕໍ່ໜ້າຢ້ານແບບມັນແຕກແລ້ວມັນຊິຊຶມຢູ່ທາງກ້ອງເຮືອນ ເຮົາຊິໄດ້ທຸບຫັ້ນນະ ຊິໄດ້ທຸບພື້ນທຸບຫຍັງ ຫຍຸ້ງຂະໜາດໄດ້ແປງອັນນີ້ກໍໄດ້. ຢ່າເຖາະ ນີ້ ບ່າວໝາຍມາຂະຫຍາຍອອກ ປານອັນນ່າ ປານຕອນຮຽນອັນນັ້ນນຳອາຈານ ຢູ່ນຳສະຖາປັດ ແຕ້ມແບບວ່າຄັກ ລະສຸດທ້າຍຖືກມ້າງແບບເບິດ ນີ້ຖືກມ້າງເບິດ ປ່ຽນໃຫ້ມັນໃຫຍ່ກວ່າເກົ່າ ແຄບລະດັບລະຈຶ່ງຕອກ ຄືຊິໄວຢູ່. ໃຫ້ໄປເຮັດສູງເທົ່າໃດ ບ່າວໝາຍວ່າ 4 ແມັດໄດ້ບໍ່? ບໍ່ ເສົານະສັ່ງ 4 ແມັດ 5 ເຮັດສູງ 4 ແມັດ ບ່າວໝາຍວ່າໄດ້ບໍ່? ວ່າເອົາສູງເທົ່າໃດຊະ? ເບິ່ງສະຖານະການໄປ. ຫຼັງຄາກໍເຮັດເຈີ້ຍລົງໄປລຸ່ມພຸ້ນ. ນີ້ ໂອ້ ສາຍໄຟອັນເອື້ອຍຫຼ້າກະພັດມາພາດຢູ່ນີ້ດີຂະໜາດເວີຍ. ເບິ່ງບ່າວໝາຍລາວເຮັດອັນນີ້ ນີ້ ມັດໃສ່ນີ້ເລີຍ ສະດວກສະບາຍ. ຄືໄດ້ທຸບແຈນີ້ນຳ. ໂອ້ ຕອກເອົາຫວາ? ຊິລົງຢູ່ບໍ່ລະ? ເອົາເຊືອກອີກບໍ່? ເອົາຂະໜານຕາມຫົນທາງຫວາ? ຂະໜານຕາມຫົນທາງນີ້ ເອົາຈັ່ງໃດ? ຄຸນລຸນລະ ອອກນອກຫຼັກຄຸນອີກແລ້ວ. ກະວ່າເອົາທາງຫຼັງອັນນັ້ນເອົາ. ໄມ້ ເລື່ອງນີ້ບໍ່ໄມ້ ມາຕາມພື້ນທີ່ຕົວນີ້. ເອົາຝາຂ້າງເບື້ອງນັ້ນ ເບື້ອງນັ້ນເປັນອາຈານຫວາ? ບິດໄປທາງໃດ? ດີແທ້ກໍຕ້ອງຂະໜານຫົນທາງ. ບິດຈັ່ງໃດແມ່ຈັນ? ໃຫ້ມັນຕາມໜ້າ ທີ່ດ້ານນັ້ນຕ້ອງໄດ້ເອົາເວຂຶ້ນ ເພາະວ່າດ້ານນັ້ນໄປ ດ້ານນັ້ນໄປພຸ້ນ ດ້ານນີ້ຕ້ອງໄປພີ້. ເຮັດຂະໜານຫົນທາງແລ້ວບໍ່ແມ່ຈັນ ມັນຈຶ່ງເຫັນດີ? ບໍ່ຕ້ອງຂະໜານດິນເຂົາ. ຫຶ? ເພາະວ່າຄັນວ່າອັນຂະໜານຫົນທາງນີ້ ແຕ່ເບື້ອງນັ້ນບໍ່ເວັດດິນເຂົາ. ວ່າ ແມ່ນ ເຮັດຕາມແລວນີ້ ແມ່ນອອກມາ ຕາມ ເອີ ຕາມແລວຮົ້ວກໍໄດ້. ຕາມແລວ ແລ້ວຕະກີ້ໃຫ້ມັນຊື່ທີ່ເຮົາ ພໍບໍ່ໝາຍເຮັດອັນນີ້ ຄັນວ່າເອົາດ້ານນັ້ນມາພີ້ ດ້ານເບື້ອງນີ້ຕ້ອງມາພີ້ໂລດແຫຼະ ບໍ່ຊັ້ນບໍ່ໄດ້ຊາກ ມຸງບໍ່ໄດ້. ມັນຂະໜານຊາກເລີຍນີ້ ຕົວນີ້ນະ. ທີ່ຈິງ ຕາມ ບໍ່ໄດ້ຊາກຊື່ ທາງໜ້າຕົວເກົ່ານີ້ມັນກະງາມລະ ສ່ຳໆເກົ່ານີ້ ລະຫຍັບໄປຫຼັງເອົາ. ຕົວນີ້ກໍບູມວັບໆເຂົ້າເລີຍ. ໂອເຄ ບໍ່ໝາຍລາວຕີຫຼັກອັນນີ້ໃສ່ນີ້ ຮຽບຮ້ອຍ ໜຶ່ງ ສອງ ສາມ ຕົວໜຶ່ງໄປມັດໃສ່ກັບຕູບເລີຍ ຕີໃສ່ກັບຕູບເລີຍ ກໍໄດ້ຢູ່ທຸກຄົນ. ດຽວໄມ້ນີ້ບໍ່ພໍ ດຽວຊິໄປເອົາໃຫ້ລາວ. ຄ້ານບໍ່ໃສ່ຮາວ ມຶງກໍເອົາເພຍເອົາເລີຍກໍໄດ້ນຳ. ໄມ້ນີ້ຫວາ? ເອົາບໍ່? ເອົາຕົວຍາວກວ່ານີ້ກໍມີກໍ. ອັນນີ້ເອົາບໍ່? ໄມ້ 18 ອີກ ເອົາອີກບໍ່? ບໍ່ ບໍ່ໄດ້. ທາງໜ້າເດ້ ບໍ່ໃສ່ຕິທາງໜ້າ? ທາງໜ້າໃສ່ແລ້ວບໍ່? ນີ້ ທາງໜ້າກໍອີກສາມໂຕພຸ້ນລະ. ຊິມາເອົາໄມ້ໃຫ້ລາວກ່ອນ. ຕອນນີ້ນີ້ຈັບລະດັບນ້ຳທາງໜ້າທັງໝົດໄວ້ລະທຸກຄົນ. ເອົາໄມ້ເອົາສາຍລົງມາ ພໍດີຄັກເລີຍ. ຈັບລະດັບນ້ຳ. ເອົາໄປນະ ຕັດອອກ 15 ແມັດເນາະ. ວ່າ ໝາຍຮຽບຮ້ອຍລະ ໝາຍເບິດລະ. ອັນນີ້ກໍມີແຕ່ຕີແບບມັນໃສ່ມ້ຽນເນາະທຸກຄົນເນາະ. ມັນກໍສະດວກຢູ່ ເຮັດແບບນີ້ສະບາຍຄືຫຍັງ ສະບາຍຄັກສະບາຍແນ່ ລະອຽດດີອີກ. ຕົວນີ້ຍັງຢູ່ເທິງ ຕົວນັ້ນຢູ່ລຸ່ມພຸ້ນ ເກືອບໄປປາຍໄມ້ພຸ້ນ ເລິກຂະໜາດ. ຕໍ່ໃສ່ກັບຕູມນີ້ເລີຍ ບັດນີ້ພໍດີພໍເອຍເລີຍທຸກຄົນ. ມັນຮ້ອນ ມັນອ່ອນເນາະ. ນີ້ກໍໄດ້ຢູ່. ເຂົາມຽງແລ້ວກໍໄປຖິ້ມ ເອົາໄປແຊ່ນ້ຳມັນເຄື່ອງ ມື້ທີ່ເຮົາຕອກກັບໄອ້ທອງ ປາບ ປາບ ປາບ. ໂອ້ ແຊ່ນ້ຳມັນເຄື່ອງຢູ່ຫວາ? ແຊ່ນ້ຳມັນເຄື່ອງເລີຍ. ລາວກໍຄິດ ລາວຄິດນັ້ນ ຢາກໃຫ້ມັນຕອກເຂົ້າດີຊິຕິເບາະ? ເຂົາມຽງເດ້. ເອີ ບໍ່ໃຫ້ເຂົາມຽງ ແຕ່ເອົາມຽງອອກ. ຕ້ອງຄົງນະ ຄືໄດ້ຍິນຢູ່ເຂົາວ່າບໍ່ຮູ້ເມື່ອຄົນແລ້ວວ່າດຽວນີ້ ກວມໄປເບິດ ເຂົາຈົນໃສ່. ຄືວ່າຄືບາດນີ້ ຄືວ່າຄຶມໆເດ້ບາດນີ້. ຕອກນີ້ເຂົ້າໄປລະ. ບັດ ເບິ່ງສູງບາດນີ້ ສູງຄັກສູງແນ່. ນັ້ນ. ຕອກກະເດັກກະກົງ ໄມ້ຢາງນາ. ເດັກເພິ່ນແດດຮ້ອນນະ ໄມ້ເພິ່ນໄມ້ຢາງເລີຍ. ຕອນນີ້ຕອກມາຫຼາຍເຕີບລະ ລອດໄປລອດມາກະງ່າຍລະບາດນີ້. ເອົາໄປເອົາມາແຖວນີ້ປົງສູງ ທຸກຄົນເບິ່ງ. ອັນນີ້ລະດັບເດ້ທຸກຄົນເນາະ ລະດັບທາງໜ້າ ທີ່ເຮົາຕອກບໍ່ທັນ ທຸກຄົນເຫັນບໍ່? ເປັນລະດັບດຽວກັນເລີຍ. ຄ່ອນຂ້າງວ່າໄດ້ຖົມຂຶ້ນໄປອີກສູງເຕີບ ໄດ້ກໍ່ຂຶ້ນມາອີກສູງເຕີບ. ອັນນີ້ແຄ່ລະດັບແບບວ່າຍັງບໍ່ທັນຮອດອັນນ່າ ທາງໜ້າຊ້ຳ ມີແຕ່ລະດັບໄມ້ນີ້ຊື່ໆ ກໍຍັງແບບໜັກໜ່ວງລະ. ແຕ່ບໍ່ໝາຍໄປເອົາຢູ່ບ່ອນສູງລົງມາຫາບ່ອນຕ່ຳເນາະ ແທກ. ເອົາໄປແຊ່ແຂງກ່ອນເບາະ ແຊ່ນ້ຳກ້ອນກ່ອນເບາະ? ຂຶ້ນເທິງມາ ທຸກຄົນ ມີຂີດຢູ່ນີ້ເນາະ ແຕ່ໂຕນີ້ບໍ່ທັນຕອກເທື່ອ ຈັບຊຳຊາຊື່ໆ ໃຫ້ບໍ່ໝາຍເພິ່ນຕອກທາງນັ້ນກ່ອນ. ອາກາດມັນຮ້ອນນະທຸກຄົນ ເຫຼັກມັນລະອ່ອນ. ເຫຼັກນ້ອຍພຸ້ນນະ ເຫຼັກບໍ່ຮ້ອນ ບໍ່ຮ້ອນຄ້ອນ ຄ້ອນໜັກ. ມື້ໜ້າໄປນັ້ນກ່ອນ ຊື້ໂຕມັນ ເອົາເຫຼັກຫຍັງສ່ວນຫຼາຍມາໃສ່? ໂອ້ ແນວນີ້ກະໝົດແລ້ວເຫຼັກນ້ອຍ ວ່າ ມັນຊື້ມາແນວລະໂລສຸດກ່ອນນີ້ ກະຊື້ມາເພື່ອຊື່ເດ້ ບໍ່ໄດ້ວ່າຊິອັນນັ້ນເດ້ ກະວ່າ ເອີ ມັນຕ້ອງໄດ້ໃຊ້ແຫຼະຊື່ໆ ກະເລີຍແບບຊື້ແນວລະໂລມາ ບໍ່ຮູ້ວ່າຊິໄດ້ໃຊ້ຊ້ຳ. ບໍ່ມີແນວຕອກ ຕອກນ້ຳໝາກຈັບກໍຍັງບໍ່ໄດ້. ວ່າ ສ່ວນຫຼາຍເອົາເຫຼັກຫຍັງເຂົາໃຊ້? ຕອກນ້ຳໝາກຈັບກໍຍັງເຫຼັກ 6 ຫົກໄປຂຶ້ນເນາະ ຫົກ ເຫຼັກ 6 ເຫຼັກ 8 ເນາະ. ໄດ້ຢູ່ ມ້າງເລີຍ ແພເປັດມື້ເຊົ້ານີ້. ໂອ້ ເອົາລະດັບນ້ຳມັນນີ້ງ່າຍ ບາດດຽວແລ້ວ. ແຕ່ກໍມີເສົາທີ່ວ່າເຮົາຕອກມື້ເຊົ້າໄດ້ແລ້ວທຸກຄົນ ແຕ່ຕອກກັບພໍ່ຈ້ອຍເນາະ ຕໍ່ໄມ້ຕໍ່ຫຍັງຮຽບຮ້ອຍລະ. ແລ້ວກໍມີຫຼັກມີຫຍັງໃຫ້ລະ ມັນກໍເລີຍແບບໄວແດ່ເນາະ ເຮັດໃໝ່. ແຕ່ຕົວຍົກອັນນີ້ກ່ອນ ຍົກອັນນີ້ມັນເປັນ ໄມ້ມັນຫັກ. ອັນນີ້ຍົກຂຶ້ນເລີຍຫວາ? ດຽວຕົວຈັບກ່ອນທຸກຄົນ. ນີ້ທຸກຄົນເບິ່ງ ທາງຮຽບຮ້ອຍລະ. ລະດັບຕົວນີ້ກັບລະດັບຕົວນີ້ຕ່າງກັນພິລຶກ. ແຕ່ກະເບິ່ງຕົວນີ້ມັນຫຼຸບລົງໄປ ມັນກະເຕີບໜຶ່ງຢູ່ລະ. ໂອ້ ຄືຊິໄດ້ຖົມໜັກໜ່ວງຢູ່ ເພື່ອຊິແລ້ວຮ້ານກະໄດ້. ແຕ່ວ່າຮ້ານກະໄປໄດ້ໄກເຕີບຢູ່ທຸກຄົນເນາະ ຈາກແຖວນີ້ທຸກຄົນເນາະ. ຂຸມກະບໍ່ຮູ້ຢູ່ປະມານໃດແຫຼະເນາະ ແຕ່ວ່າຕີ ເປົ້າໝາຍເພິ່ນຕີທາງນີ້ໄວ້ ຕີກວ້າງໆ ແຕ່ວ່າເສົາຊິຢູ່ທາງໃນພຸ້ນເດີທຸກຄົນເດີ ເສົາຊິຢູ່ທາງໃນພຸ້ນເນາະ. ອັນຕີແບບຊື່ໆເນາະ. ນີ້ຄົບເຊັດເລີຍ. ແຈ່ມເລີຍທາງນີ້ກໍໄດ້. ເວລາຊິຕອກຕົວນີ້ນີ້ ເຮົາກະກາວຊິໃສ່ເສົາບ່ອນໃດແມ່ນບໍ່? ເອີ ຈັບສາກແລ້ວຮຽບຮ້ອຍແລ້ວ ເຮົາຈັ່ງປັນຫ້ອງ. ພະຍາຍາມໃຫ້ມັນຕິດຫຼັງໆ ພະຍາຍາມໃຫ້ມັນຕິດແຖວຫຼັງນີ້. ຕິດທາງໃດ? ທາງຫຼັງ ທາງໜ້ານີ້ມີເທົ່າໃດກໍຢ່າມັນຊີ້ນະ ເພາະວ່າມັນຫຼັກອັນນີ້ເຮົານີ້ນະ ເປົ້າໝາຍ ຫຼັກເຂົາຂະຫຍາຍດິນຢູ່ນີ້ນະ ຂະຫຍາຍທາງນະ. ພະຍາຍາມເອົາທາງຫຼັງຫັ້ນນະ ຫຍັບໄປທາງຫຼັງ ທາງໜ້າ ສ່ຳໃດໄດ້ສ່ຳໃດເອົາສ່ຳຫັ້ນ. ໃຫ້ມັນຫຍັບເຂົ້າຫຼັງຫຼາຍທີ່ສຸດ. ແທກຈາກຫຼັງມາໜ້າບໍ? ເສົາໄຟນີ້ກໍໄປຢູ່ກາງດິນກາງດອນແທ້ວະ. ແຕ່ວ່າກໍບໍ່ໄດ້ວ່າ ເຮືອນເຂົາກໍມີຄືກັນ ເຮືອນຄົນກໍມີຄືກັນ. ແຕ່ວ່າອັນນີ້ນີ້ຫຼາຍຄົນກໍມາທ້ວງເນາະ ມັນມີຫຼັກເສົາໄຟຢູ່ນີ້ ແຕ່ວ່າເຂດຂະຫຍາຍດິນຂະຫຍາຍທາງພັດຢູ່ນີ້ທຸກຄົນ. ມັນຢູ່ເລິກເຕີບຢູ່ເດ້ ແຕ່ວ່າເຮົາກໍພະຍາຍາມແບບວ່າອອກຈາກເສົາໄຟ ບໍ່ໃຫ້ມັນມີຜົນກະທົບກັບມັນວ່າຊັ້ນຊະ. ອັນນີ້ນີ້ ແຕ່ຄັນສົມມຸດວ່າຕົວຢາກຂະຫຍາຍ ຕົວກໍຊິຂະຫຍາຍໄປທາງນີ້ ໄປທາງສວນນີ້ ແລ້ວຂະຫຍາຍໄປທາງຫຼັງນັ້ນ. ຄັນສົມມຸດວ່າຊັ້ນຊະ ສົມມຸດມັນເປັນໄປໄດ້ ເບິ່ງໂຕນີ້ ບາງທີຊິໃຫ້ເປົ້າໝາຍລອງຄ່ອຍໆເຕາະໃຫ້ເບິ່ງຈັກກ່ອນ. ບາງທີກໍຊິເອົາບລັອກເດີມ ຄັນມັນໃຊ້ໄດ້ກໍຊິເອົາບລັອກເດີມໃຊ້ ມັນຈຶ່ງປະຢັດ. ໂອເຄ ມັນເກືອບໄດ້ມາດຕະຖານມັນແລ້ວນີ້ ແຕ່ກໍສ່ຳນີ້ກໍເຫຼືອໆແລ້ວແຫຼະ. ຄັນເຂົາຂະຫຍາຍທາງ ເຂົາກໍຊິບໍ່ຂະຫຍາຍມາຮອດປານນີ້ດອກ. ທຸບຫວາ? ເພາະວ່ານະ ບອກເປົ້າໝາຍເມື່ອກີ້ວ່າເອົາທາງຫຼັງ ເອົາເປັນຫຼັກ ເອົາເປັນແບບ ເພາະວ່າຢາກໃຫ້ມັນໄດ້ໃກ້ສ່ຳໃດທີ່ສຸດເນາະ ສ່ຳໃດສ່ຳຫັ້ນແຫຼະ. ເອົາມາທາງໃນໆພີ້ກໍດີຄືກັນ. ສ່ຳນີ້ກໍວິດແລ້ວເນາະ ໃສ່ຂາເນາະ. ຫຶ? ກາຍວ່າວິດ ໃສ່ຂາຕ້ອງຮອດນີ້. ແມ່ນ ກໍຊິເຮັດອັນນ່າ ຊິເຮັດກັນ ເຮັດຕໍ່ເທີບມາອີກກໍ ເປົ້າໝາຍ. ແປວ່າໃສ່ເສົານີ້ ໃສ່ເສົານັ້ນ ໃສ່ເສົານັ້ນ ແລ້ວກະທາງໜ້າ ຊິເຮັດເທີບໄປທາງໜ້າອີກໜ້ອຍໜຶ່ງຊີ້ນະ ກັນສາດ ເທີບໃສ່ຢາມັນ. ລວງນີ້ນະ ແບບມັນແນວນີ້ເດ້ ລວງນີ້. ບໍ່ ເຮົາເຮັດເປັນໂມເດີນກໍ. ເອີ ໂມເດີນແຫຼະ ແປແນວນີ້. ແມ່ນໆ ແນວນີ້. ແມ່ນ. ແລ້ວບາດນີ້ ສົມມຸດວ່າເອົານີ້ເປັນຫີມເສົາຫັ້ນນະ ໃສ່ຂາມັນຕົກນີ້. ໃກ້ກັນຫຼາຍມັນຊິຍາກຕໍ່ໜ້າລູກຫຼານ. ນີ້ຄືໂຕນັ້ນ ເປັນຄວາມບໍ່ແລ້ວ. ແບບໃດ? ເສັ້ນລ້ານ ທາງດິນຫັ້ນໂປດແລ້ວໄດ້ແປງ. ອໍ ໃກ້ດິນເຂົາເຈົ້າຫັ້ນຫວາ? ໃກ້ເສັ້ນດ້ານນັ້ນເລີຍນະ. ໂອ້ ບໍ່ໄດ້ກ່ອນອັນນັ້ນ. ເປັນຄວາມບໍ່ແລ້ວ ຮອດເສັ້ນລູກເສັ້ນຫຼານ ບໍ່ແລ້ວແທ້. ເອີ ບໍ່ໝາຍວ່າຫຍັບອອກຈາກຮົ້ວຕິ. ເອີ ເສົາຢູ່ນີ້. ເອີ ປະມານນັ້ນແຫຼະ. ວ່າໂມເດີນນີ້ ມັນແປບໍ່ໄດ້ມາລວງນີ້ເດ້ ຄັນແປມາລວງນີ້ນີ້ບໍ່ເວັດ. ມັນແປໄປຫຼັງຢ່າງດຽວ. ເອີ ມັນໄປຫຼັງຢ່າງດຽວກໍມາໜ້າ ດີແລ້ວ ເຮັດອັນນີ້ແຫຼະ ບໍ່ໃຫ້ມັນຕົກໃສ່ດິນເຂົາກໍ. ເປັນຄວາມບໍ່ແລ້ວ ຮອດເສັ້ນລູກເສັ້ນຫຼານ. ແມ່ນແຫຼະ ມີບັນຫາໂລດແຫຼະ ຕິຕົກໃສ່ດິນ. ຕອນນີ້ຄືຈັບລະດັບແລ້ວເບິດແລ້ວທຸກຄົນ ເຫຼືອແຕ່ທຸບອັນນີ້. ຮະ? ອັນໃດ? ໂອ້ຍ ບໍ່ໄດ້ຍິນ. ເບິ່ງຖືກຮັງແມງອັນນີ້ ແມງຂີ້ສູດ. ເອົາເດີທຸກຄົນເນາະ ດຽວຄລິບມັນຊິແກ່ຍາວ ໄປເບິ່ງຄລິບອູ່ລ້ອງຊານຕໍ່ເດີ. ດຽວຕົວຊິເລັ່ງພຽກ ຕອນນີ້ຄືແລ້ວເບິດແລ້ວເນາະ ມີແຕ່ເລັ່ງໃສ່ ເລັ່ງໃສ່ ແລ້ວກໍເຈາະຂຸມ ແລ້ວກໍແລ້ວສູ່. ເປັນຈັ່ງໃດກໍຝາກທຸກຄົນຕິດຕາມ ມັນຊິຄ່ຳແລ້ວ ຕົວຊິເລັ່ງມືເນາະ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ມື້ອື່ນຄືຊິໄດ້ຂຸດ ມື້ນີ້ບໍ່ໄດ້ຂຸດດອກ.